ກິດຈະກຳຫ້ວຍຫ້າສາມັກຄີຈັດຂຶ້ນອີກແລ້ວຢ່າງຍິ່ງໃຫຍ່ອະລັງການ. ປີນີ້ພວກເຮົາຈັດຂຶ້ນໃນວັນທີ 24 ເດືອນທັນວາ 2022 ຢູ່ທີ່ເດີ່ນທະນົງອາດ. ພວກເຮົາເໝົາໄປເລີຍ 2 ຊົ່ວໂມງເຕັມ, ຈັດເຕັມທີ່ເລີຍ ອ້າຍນ້ອງໄທຫ້ວຍຫ້າ ພ້ອມດ້ວຍເພື່ອນມິດສະຫາຍທີ່ຮັກແພງ. ໝັ້ນໃຈ ໝັ້ນໃຈວັນນີ້ ໝັ້ນໃຈວ່າຊັ້ນເດີ ໝັ້ນໃຈ ອັນວ່າຊິຊະນະຫຼືບໍ່ຊະນະ? ບໍ່ຕ່ຳກວ່າ 3 ເມັດ. ໂອເຄ ຊະນະຢ່າງດຽວ. ເຮົາເປັນໃດ ຊ້ອມມາດົນແລ້ວຫວາ? ໂອ້ ດົນເດ້ ດົນເດ້ ເຕັມທີ່ມື້ນີ້. ຄາດກະແນວໃດ ສັກສະກໍມື້ນີ້? ຊະນະ ຊະນະ ຊະນະແນ່ນອນ. ຄາດວ່າຊິເອົາຈັກປະຕູມື້ນີ້? ໂອ້ ມື້ນີ້ຕ້ອງແຮັດທຣິກ. ແຮັດທຣິກເນາະ. ແຮັດທຣິກ ບໍ່ແຮັດທຣິກບໍ່ໄດ້ມື້ນີ້. ແຮັດທຣິກບໍ່ໄດ້ເນາະ. ກັບຕັນທີມ ກັບຕັນທີມເປັນຈັ່ງໃດ? ກຽມພ້ອມ ຊ້ອມດີມາແລ້ວບໍ່? ອໍ ຖືວ່າປີນີ້ຖືວ່າໝັ້ນໃຈ ໝັ້ນໃຈອີກແລ້ວ ນັກເຕະຕູ້ ຊະນະແນ່ນອນ ຊະນະແນ່ນອນ. ເນັ້ນໜ້າຕາ ເນັ້ນສະກໍ ເນັ້ນຄົນຊະນະພ້ອມ. ແມ່ນບໍ່ເນາະ? ກິດຈະກຳໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກຫຼາຍຄົນ ໂດຍສະເພາະແລະແມ່ນຮ້ານຕິດໃຈໄສ້ກອກຂອງນ້ອງສາຍຈອຍ ພ້ອມດ້ວຍຄອບຄົວຂອງເພິ່ນ ແລະພິເສດສະຫາຍຄຳເປັນກໍຖືວ່າໄດ້ສະໜັບສະໜູນຄ່າເດີ່ນ 2 ຊົ່ວໂມງເຕັມ. ເພິ່ນວ່າເຕະຍາວເລີຍແມ່ສູ ເອົາຈົນເຫື່ອຫຳອອກພຸ້ນແຫຼະ ຢ່າຢຸດຢ່າເຊົາເດີສູ ເພິ່ນວ່າ. ເອົາ ຕົບມືຊົມເຊີຍລະແມ່ພີ່ນ້ອງ. ແລະພ້ອມດຽວກັນນັ້ນ ຮ້ານ CS Design and Printing ນະ ຂອງນ້ອງສາຍຈັນທະຄາດກັບສິງໃຈກໍມອບໄປເສື້ອ 20 ກວ່າຜືນ ມູນຄ່າກໍ 700,000 ກວ່າ. ກິດຈະກຳແບບນີ້ມັນກໍຫາຍາກເນາະ ແຕ່ລະປີເຮົາກໍມີ ແຕ່ວ່າການເລື່ອງວ່າສະໜັບສະໜູນມັນກໍເປັນເລື່ອງເລັກໆນ້ອຍໆ ແຕ່ວ່າທີ່ສຳຄັນກໍຄືຄວາມສາມັກຄີຂອງພີ່ນ້ອງໄທບ້ານເຮົານີ້ນະ ເປັນເລື່ອງສຳຄັນເນາະ ຮ່ວມແຮງຮ່ວມໃຈກັນເກີດງານໂຕນີ້ເນາະ. ແຕ່ວ່າປີໜ້າກໍຢາກຂໍໃຫ້ເກີດອີກ ແຕ່ວ່າເລື່ອງສະໜັບສະໜູນກໍຍັງຈະມີຕໍ່ໄປເລື້ອຍໆຢູ່ເນາະ ຂໍໃຫ້ທຸກຄົນສາມັກຄີກັນໄວ້ນະ. ປີນີ້ສະໜັບສະໜູນຫຍັງແດ່ ແລະມູນຄ່າ? ສຳລັບປີນີ້ກໍໃຫ້ເສື້ອ 20 ຊຸດ ສະໜັບເສື້ອ 20 ຊຸດ ມູນຄ່າກໍ ຄັນລວມສະກິນລວມທຸກຢ່າງກໍ 600,000 700,000 ປາຍນີ້ແຫຼະນະ ກໍບໍ່ຫຼາຍເນາະ ສຳລັບເງິນສ່ຳນີ້ ແຕ່ວ່າທຽບຄວາມສາມັກຄີເຮົາບໍ່ໄດ້ ກໍຈະມີແບນເນີ ມີເສື້ອຫຼາຍໆຢ່າງແຕ່ລະປີຫັ້ນນະເນາະ. ກ່ອນລົງເດີ່ນຖ່າຍຮູບໄວ້ກ່ອນເປັນທີ່ລະລຶກໄວ້ໃຫ້ເບິ່ງໃນປີຕໍ່ໆໄປນະ ວ່າປີນີ້ຍິ່ງໃຫຍ່ອະລັງການສ່ຳໃດ ປີໜ້າຕ້ອງຍິ່ງໃຫຍ່ກວ່ານີ້ ລຸ້ນອ້າຍຖ່າຍ. ຕໍ່ມາກໍແມ່ນລຸ້ນນ້ອງ ລຸ້ນນ້ອງເພິ່ນບອກວ່າຕ້ອງສູ້ ສູ້ຕາຍ ສູ້ຕາຍ ຊະນະແນ່ນອນວ່າຊັ້ນ. ບໍ່ສູ້ ສູ້ບໍ່? ສູ້. ຊະນະບໍ່? ຊະນະ. ເສຍບໍ່? ບໍ່. ພໍແຕ່ສຽງໝາກຫວີດດັງຂຶ້ນ ສົງຄາມກໍເລີ່ມເດືອດ ສັດກັນຢ່າງດຸເດືອດ ຢ່າງເຜັດມັນ ລຸ້ນອ້າຍແລະລຸ້ນນ້ອງ ຈັດກັນຢ່າງບໍ່ຢັ້ງຕີນເລີຍເນາະ. ເອົາ ໃຜຊິຂາຫັກກ່ອນ ຈັດໄປ. ມາເບິ່ງນຳກັນວ່າທີມໃດຈະສາມາດຕີໄຂ່ແຕກກ່ອນ ລະຫວ່າງທີມອ້າຍກັບທີມນ້ອງ. ເອົາ ຫຼອກສະຫຼັບຂາ ໂອ້ຍ ເຕະອອກຂ້າງ. ເອົາ ມາເບິ່ງຈັງຫວະນີ້ ມາເບິ່ງຈັງຫວະນີ້ ໂອ້ຍ ຍິງເຂົ້າແລ້ວ ລຸ້ນນ້ອງຊັດໄປແລ້ວໜຶ່ງປະຕູ. ໂອ້ ມັນດີໃຈແຮງ ໂອ້ຍ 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 ລໍທີມອ້າຍອີກ ລໍທີມອ້າຍອີກ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເອົາ ເບິ່ງຈັງຫວະອີກ ສົ່ງໄປປີກຂວາ ຊັດເຂົ້າເຕັມຂາ. ໂອ້ ຍັງບໍ່ໄດ້ ເຈີຫົວມົງ ເຂົ້າບໍ່? ລຽບຮ້ອຍ ສະໄລເລີຍເນາະ ສະໃຈ. ໂອ້ ຕານບໍ່ຢູ່. ລົງ 5 ນາທີ 2-0. ເມື່ອຍແຮງຫວາ? ເມື່ອຍ. ສັດກັນໄປຢ່າງດຸເດືອດ ລຸ້ນນ້ອງນຳໄປແລ້ວ 2 ປະຕູຕໍ່ 0 ສ່ວນລຸ້ນອ້າຍກໍບໍ່ຍອມແພ້ວ່າຊັ້ນ. ຫຼັງຈາກພັກ ລຸ້ນອ້າຍກໍຈັດໜັກໃຫ້ທັນທີ ເຕະຢ່າງບໍ່ຢັ້ງຕີນອີກແລ້ວເພິ່ນວ່າ. ຕັ້ງທຳອິດຫັ້ນແມ່ນອອກມືໃຫ້ລຸ້ນນ້ອງ ຈັກໜ້ອຍລຸ້ນນ້ອງຊິບໍ່ມີກຳລັງໃຈເຕະໃນປີຕໍ່ໄປ. ປີນີ້ຈັ່ງໃດລຸ້ນອ້າຍກໍຕ້ອງຊະນະ ເພາະວ່າຍາດເອົາລາງວັນຂັນຄຳ ນ້ຳໜັກ 75 ກິໂລກຣາມ ລວມມູນຄ່າ 100 ລ້ານໂດລາສະຫະລັດ. ເອົາ ສຽງໝາກຫວີດດັງຂຶ້ນ ເກມຈົບ. ໂອ້ໂຫ ມາເບິ່ງຜົນການແຂ່ງຂັນ ທີມອ້າຍຊະນະທີມນ້ອງໄປ 10 ປະຕູຕໍ່ 8. ສະໃຈອີ່ຫຼີນະປີນີ້. ລຸ້ນນ້ອງບໍ່ຕ້ອງເສຍໃຈເນາະ ນີ້ຄືເກມກິລາ ມີເສຍມີຊະນະ ແຕ່ແນວໃດກໍຕ້ອງແມ່ນລຸ້ນອ້າຍຊະນະ ເພາະວ່າປະສົບການສູງກວ່າຕັ້ງຫຼາຍ. ຕ້ອງທຳໃຈເດີນ້ອງໆເດີ ຊ້ອມໃໝ່ ຊ້ອມໃໝ່ ຊ້ອມທຸກມື້ ຊ້ອມທຸກວັນ ປີໜ້າຈຶ່ງຈະເອົາຊະນະທີມລຸ້ນອ້າຍໄດ້. ໂອ້ຍ ຜູ້ໃດກໍໜ້າຕາຈ່ອຍໄປເນາະ ຂໍຕົກທັນທີກັບຕັນທີມ. ໂອ້ຍ ສະໃຈ ສະໃຈ. ຕັ້ງເປົ້າໄວ້ ປີນີ້ຈັ່ງໃດກໍບໍ່ຊະນະເນາະ. ໂອ້ຍ ທຳໃຈ ທຳໃຈ ບໍ່ຕ້ອງຮ້ອງ ບໍ່ຕ້ອງໄຫ້ເດີນະ. ປີໜ້າເອົາໃໝ່ ລຸ້ນອ້າຍຍັງພ້ອມທີ່ຈະໃຫ້ແກ້ມື ຫຼືວ່າຣີແມັດຄືນ. ເອົາ ຈັ່ງໃດປີນີ້ກໍຂໍໃຫ້ມ່ວນໆໄປນຳກັນກໍແລ້ວເນາະ. ຜູ້ໃດເສຍກໍຕ້ອງທຳໃຈ ຜູ້ໃດໄດ້ກໍແມ່ນ ກິນງາມປີນີ້ນີ້ ມູນຄ່າ 100 ລ້ານໂດລາສະຫະລັດ. ເຮັດຫຍັງກະໃຫ້ຮຸ່ງໃຫ້ເຮືອງ ຮັ່ງມີເງິນມີຄຳ ໂຊກໝານເດີ ໂຊກດີປີໃໝ່. ຄວາມຮູ້ສຶກກໍຄືແບບຢາກໃຫ້ໄທບ້ານເຮົາມີຄວາມສາມັກຄີກັນ ເພາະວ່າໃຜຊິມີໜ້າທີ່ທີ່ວ່າແຕກຕ່າງກັນກໍຢ່າເນາະ ຢາກໃຫ້ມີເວລາມາພົບປະພໍ້ໜ້າພໍ້ຕາກັນ ໃຫ້ເປັນແບບນີ້ທຸກໆປີເນາະ. ປີໜ້າຖ້າວ່າມີໂອກາດກໍຊິສະໜັບສະໜູນອີກ. ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງເນາະ ໃນປີໜ້າ 2023 ຂໍໃຫ້ລ່ຳລວຍ ທັງເງິນທອງ ແລະກໍສຸຂະພາບເຂັ້ມແຂງເນາະ. ໃຈໃຫ້ນ້ອງໆທຸກຄົນເນາະ ທີ່ສະຫຼະເວລາມາຮ່ວມງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງເຮົາເນາະ. ທັງນີ້ທັງນັ້ນກໍເປັນການອອກກຳລັງກາຍໄປໃນໂຕເນາະ ແລ້ວກໍມີນີ້ສະຫາຍລັດສະໝີນີ້ລະ ພີ່ນ້ອງບ້ານນາຍາງໃຕ້ເພິ່ນມາຮ່ວມນຳ ແລ້ວກໍມີສະຫາຍສົມຫວັງເນາະ ພີ່ນ້ອງທາງຫົວຫີນເພິ່ນກໍມາຮ່ວມກິດຈະກຳນຳເຮົາເນາະ. ແຕ່ລະປີກໍບໍ່ເຄີຍຂາດເນາະ ກໍຖືວ່າສ້າງຄວາມຮັກຄວາມແພງຂອງແຕ່ລະບ້ານເຮົາໄປໃນໂຕເນາະ. ແລ້ວກໍໃນນາມຂ້າພະເຈົ້າ ຊິວ່າຜູ້ສະໜັບສະໜູນກໍບໍ່ແມ່ນເນາະ ປະກອບສ່ວນຊະເນາະ ເລັກໆນ້ອຍໆ ຕິດເຊື້ອ ກໍຖືວ່າຊ່ວຍກັນວ່າຊັ້ນຊະເນາະ. ປີນີ້ກໍເກີດ ປີໜ້າກໍຢາກໃຫ້ມີອີກເລື້ອຍໆໄປນະ. ຂໍຂອບໃຈເດີ ນັ້ນລະ. ສະບາຍດີເນາະ. ກ່ອນອື່ນກະຂໍສະແດງຄວາມນັບຖືບັນດາອ້າຍໆ ແລະກະໝູ່ເພື່ອນ ແລະກະນ້ອງໆເນາະ ທຸກຄົນເນາະ ທີ່ມາຮ່ວມງານໃນມື້ນີ້ເນາະ. ຂ້າພະເຈົ້າເອງກະເປັນຄົນໜຶ່ງທີ່ມັກໃນກິລາເນາະ ແລະກະຢາກໃຫ້ມີຈັ່ງຊີ້ທຸກປີ ແລະກະຫວັງວ່າປີໜ້າຈະມີຜູ້ສະໜັບສະໜູນຫຼາຍກວ່ານີ້ອີກເນາະ. ແລະກະຂໍສະແດງຄວາມຄິດເຫັນເດີ ປີນີ້ຖືວ່າມ່ວນຫຼາຍ ຢາກໃຫ້ປີໜ້ານີ້ມ່ວນກວ່ານີ້ອີກເນາະ. ແລະກະຂໍໃຫ້ອວຍໄຊໃຫ້ພອນໃຫ້ທຸກຄົນທຸກທ່ານເນາະ ໃນປີໃໝ່ປີນີ້ເນາະ ຂໍໃຫ້ໜ້າທີ່ການງານຈະເລີນຮຸ່ງເຮືອງ ແລະກະປະສົບຄວາມສຳເລັດ ແລະກະສຸຂະພາບແຂງແຮງ. ທີ່ຂາດບໍ່ໄດ້ເນາະ ກະຄືໃຫ້ອອກກຳລັງກາຍຕະຫຼອດເນາະ ສຸຂະພາບຈະໄດ້ແຂງແຮງ ຈະເລີນ ຈະເລີນຕໍ່ໄປເດີ. ຂອບໃຈໝົດທຸກຄົນເນາະ ທີ່ເສຍສະຫຼະເວລາມາຮ່ວມໃນງານມື້ນີ້ເນາະ. ກະອວຍພອນ ຂໍອວຍພອນໃຫ້ປີໃໝ່ ໃຫ້ອ້າຍນ້ອງເຮົາທຸກຄົນຈົ່ງມີສຸຂະພາບແຂງແຮງເນາະ. ຫາກບໍ່ໄດ້ກະຂອບມຸກຂອບໃຈຜູ້ສະໜັບສະໜູນເນາະ ອ້າຍນານຄຳປີ້ນ ແລ້ວກະຫານຊີເອັດ ແລ້ວກະຫານແມ່ຈ້ອຍເນາະ ຂອບມຸກຂອບໃຈຫຼາຍໆ. ບໍ່ແມ່ນທີ່ສະໜັບສະໜູນແຕ່ປີນີ້ເດີ ປີໜ້າກະຂໍໃຫ້ມີປີຕໍ່ໆໄປເດີ. ຂອບໃຈ ຂອບມຸກຂອບໃຈຫຼາຍ. ກ່ອນອື່ນໝົດກໍຂໍສະແດງຄວາມຮັກແພງນຳໝູ່ຄູ່ອ້າຍນ້ອງໝົດທຸກຄົນເນາະ ທີ່ມີຄວາມສາມັກຄີ ພາກັນຮ່ວມຈິດຮ່ວມໃຈເຮັດໃຫ້ງານນີ້ເກີດຂຶ້ນ. ຖືວ່າກິດຈະກຳໃນປີນີ້ກໍຖືວ່າມ່ວນຫຼາຍ ແຕ່ລະຄົນນີ້ກໍປັກສູ້ກັນໄດ້ເຕັມທີ່ຕາມຄວາມສາມາດຂອງໃຜ. ແຕ່ວ່າລຸ້ນນ້ອງເຮົານີ້ ຖືວ່າປີນີ້ຊີວິດວ່າງ ແຕ່ວ່າປີໜ້າເຮົາເອົາໃໝ່. ທຸກຄົນເຮົາຕ້ອງມີໃຈສູ້ ປີໜ້າເຮົາຢ່າສູ້ ຍອມແພ້ ເຮົາສູ້ໃຫ້ຊະນະ. ດີໃຈເນາະ ທີ່ວ່າມາເຂົ້າຮ່ວມນຳກິດຈະກຳທີ່ວ່າໄທບ້ານເຮົາເນາະ. ໄທບ້ານເຮົາກໍຄືວ່າມາອອກຈາກບ້ານມາກໍຫຼາຍຄົນ ຕ່າງຄົນຕ່າງຢູ່ ບໍ່ຮູ້ວ່າຢູ່ແຈໃດ ແຕ່ວ່າເຮົາມີກິດຈະກຳຄືວ່າງານກິລາ ຄືສ້າງຄວາມສາມັກຄີໃຫ້ໄທບ້ານເຮົາ. ອັນນີ້ກໍດີໃຈທີ່ວ່າໄດ້ເຂົ້າຮ່ວມນຳ ທີ່ວ່າເຮັດໃຫ້ສ້າງຄວາມສາມັກຄີກັບໄທບ້ານເຮົາເນາະ ເປັນໜຶ່ງໃນໃຈດຽວກັນເນາະ. ເພາະວ່າທຸກຄົນມີເຮັດວຽກຫຍັງກໍຢ່າ ແຕ່ວ່າທຸກຄົນເສຍສະຫຼະທີ່ມາເຮັດນີ້ ກໍສະແດງວ່າທຸກຄົນມີຄວາມສາມັກຄີເນາະ. ປີໃໝ່ນີ້ກໍບອກແລ້ວ ປີໃໝ່ນີ້ກໍຂໍໃຫ້ທຸກຄົນເນາະ ສຸຂະພາບແຂງແຮງເນາະ ເຮັດຫຍັງງານກັນຢູ່ທີ່ໃດກໍທັກທາຍກັນແດ່ເດີ. ຄືໃຜເນາະ ມາຈາກທາງໃຕ້ພຸ້ນແຫຼະ ມາຈາກແຂວງສາລະວັນເນາະ ມາຮ່ວມນຳ. ມື້ນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາຮ່ວມງານກິດຈະກຳເຕະບານສາມັກຄີເນາະ. ມື້ນີ້ກໍໄດ້ເຖິງຄວາມສາມັກຄີ ແລ້ວກໍໄດ້ເຖິງສຸຂະພາບເນາະ ທີ່ໄດ້ມາເຕະມື້ນີ້ ກໍເປັນກຽດຫຼາຍເນາະ ທີ່ໄດ້ມາຮ່ວມນຳເປັນເທື່ອທຳອິດເລີຍເນາະ. ກໍຫວັງວ່າເທື່ອໜ້າກໍຍັງຊິໄດ້ມາຮ່ວມນຳເນາະ. ກໍຊື່ສຸວັນ ສີສຸພັນເນາະ ແຕ່ວ່າບ້ານນັ້ນແມ່ນຢູ່ບ້ານນ້ຳງາ ເມືອງນ້ຳບາກ ນ້ຳງາ ເມືອງນ້ຳງາເນາະ ເມືອງດຽວກັນເນາະ ແຕ່ຄົນລະບ້ານເນາະ. ເຮັດວຽກຢູ່ສຳນັກງານປົກຄອງເມືອງຫາດຊາຍຟອງ. ໂອ້ຍ ເຮັດວຽກຢູ່ຫ້ອງວ່າການເນາະ. ມື້ນີ້ກໍແມ່ນດີໃຈຫຼາຍເນາະ ທີ່ວ່າອ້າຍນ້ອງເຮົາມີຄວາມສາມັກຄີ ແລ້ວກະເຮັດໃຫ້ງານນີ້ເກີດຂຶ້ນແບບມ່ວນຊື່ນ ແລ້ວກະເປັນມິດຕະພາບກັນ ແຕ່ຈິດໃຈແທ້ກໍຢາກໃຫ້ຈັດງານແບບນີ້ຂຶ້ນທຸກໆປີ ບໍ່ວ່າເຮົາຈະເປັນຄົນບ້ານໃດເນາະ ຫຼືວ່າຜູ້ໃດເຮັດວຽກເຮັດງານໃນຕຳແໜ່ງໃດ ບໍ່ໃນໜ້າທີ່ການງານແບບໃດ ຂໍໃຫ້ເຮົາມີຄວາມສາມັກຄີກັນ ຢາກໃຫ້ຈັດງານແບບນີ້ ແລ້ວແລກປ່ຽນບົດຮຽນກັນ ເພື່ອຄວາມຮັກແພງເນາະ. ກໍຄືຂ້າພະເຈົ້າກໍບໍ່ໄດ້ຮູ້ຈັກຫຼາຍໆຄົນຢູ່ນີ້ເນາະ ລົງມາຢູ່ວຽງຈັ່ງໄດ້ຮູ້ຈັກກັນ ຍ້ອນເຮົາຈັດງານ ເລື່ອງກິດຈະກຳ ເປັນບານເຕະບໍ່ ເປັນກະຕໍ້ບໍ່ ເຮົາຈັ່ງໄດ້ຮູ້ຈັກກັນ. ເລັກໆ ເຢັນເບຍໄປໃຫ້ອາຈານດີເຈກັບນາງສາຍເລີຍ ເຢັນໄປໃຫ້ອາຈານສອງຈອກ ເດ້ ທາງຫຼັງຈອກຢູ່ທາງຫຼັງ. ຫົວໃຈອ້າຍນີ້ຍັງມີຄຳຕອບບໍ່ໄດ້ ອ້າຍໄວ້ເບິ່ງໜ້າຕອບຂໍ ເຢັນສອງຈອກໃຫ້ດີເຈ. ຢູ່ກັບຟ້າ.